ບາຍດີ မင်္ဂလာပါ, ជំរាបសួរ, xin chào. ສະບາຍດີ coffee. Cheers. One day one cup. ກາເຟສະບາຍດີ. ທັກທາຍເປັນພາສາກຳປູເຈຍ, ພາສາພະມ້າ, ພາສາຫວຽດນາມ. Missing you friends. ຄິດຮອດເດີ. ຍົກຈໍກາເຟສະບາຍດີ, ຢູ່ໃສກະຄິດຮອດກັນ. ກາເຟສະບາຍດີ ນ້ຳປົກກະຕິ ນ້ຳດື່ມແບບເນີ້ຍ ສະບາຍດີເອສເປຣສໂຊ ເຂັ້ມຂຸ້ນສະໝຸນໄພ 22 ກວ່າຊະນິດ. ຫຼັກໆເລີຍຊິມີເຫັດລິ້ນຈີ່, ມີໂສມ, ມີກະຊາຍດຳ, ມີຕະບອງເພັດ. ຕະບອງເພັດເນີ້ຍ ສັບພະຄຸນມັນກໍຄືໄປເຮັດໃຫ້ໄຂມັນລະລາຍນະ, ໄປບລັອກ ໄປເບີນໄຂມັນຢູ່ໃນຮ່າງກາຍເຮົາ. ເຂົາເອີ້ນວ່າຫຍັງໃດ? ໄປດັກຈັບໄຂມັນນະ ໃນເສັ້ນເລືອດຂອງເຮົາ. ແລ້ວອັນຫຍັງ ຜັກອີຫຸ່ມເນີ້ຍ ສັບພະຄຸນຂອງມັນນະ ຕາມແພດພື້ນເມືອງເພິ່ນບອກວ່າ 360 ປາຍກວ່າໂລກ. ເຂົາເຈົ້າບອກວ່າຈັ່ງໃດ? ຖ້າຫາກວ່າມີຕົ້ນຜັກອີຫຸ່ມຢູ່ເຮືອນເນີ້ຍ ເທົ່າກັບມີໂຮງໝໍຢູ່ບ້ານເລີຍເດ້ເນາະ. ຄິດວ່າໝູ່ເພື່ອນໆກໍຄືຊິຮູ້. ຄັນຊັ້ນເນີ້ຍ ຖ້າເຮົາບໍ່ສາມາດດື່ມ ຫຼືວ່າໄປຕົ້ມຜັກອີຫຸ່ມກິນທຸກມື້ທຸກມື້ເນີ້ຍ ຢູ່ໃນກາເຟສະບາຍດີມີແມ່ນລະ. ງ່າຍໆເລີຍ ຈີກຊອງປຶບ ຊົງເທ ດື່ມ ຫອມເນາະ. ເອົາງ່າຍໆ ຂອງເຮົາເນີ້ຍ ຂອງນ້ຳນີ້ສາມາດຊົງໄດ້ສອງແບບເລີຍ, ແບບຮ້ອນກໍໄດ້ ແບບເຢັນກໍໄດ້ ສະດວກສະບາຍເນາະ. ແບບເຢັນກໍຄືເຮັດຈັ່ງໃດຊະ? ຖ້າເຮົາບໍ່ມີນ້ຳຮ້ອນນ້ຳອຸ່ນແບບນີ້ນະ ກະຈີກໃສ່ຊອງນັ້ນແຫຼະ ໃສ່ກະຕຸກນ້ຳດື່ມນ້ອຍຫັ້ນ ກະວ່າໃຫ້ພໍຈອກກາເຟເນາະ ແລ້ວຈີກຖອກໃສ່ເລີຍ ປິດຝາເຫຍົາໆໆໆໄປເລີຍ. ເໝາະສົມກັບລະຜູ້ທີ່ໄປໄຮ່ໄປນາ ໄປຮົ້ວໄປສວນເນາະ ຫຼືວ່າກຳລັງເດີນທາງແບບນີ້ນະ ຂີ່ລົດໄປ ເອົ້າ ບໍ່ມີນ້ຳຮ້ອນນີ້ນ້ຳ ເອົາແບບນັ້ນເລີຍ ງ່າຍໆເນາະ ສະດວກສະບາຍ. ນ້ຳກະເຮັດຈັ່ງຊັ້ນລະ ນ້ຳກະໄປແຕ່ເໜືອຮອດໃຕ້ ນ້ຳກະຊົງໃສ່ກະຕຸກນ້ຳດື່ມ ແລ້ວກະໄປໂລດແລ້ວເນາະ. ໂອເຄເດີ ຖ້າຜູ້ໃດຍັງບໍ່ໄດ້ຈັກຈອກນະ ເອົາເດີ ແຕ່ຖ້າຫາກວ່າຜູ້ໃດໄດ້ແລ້ວນີ້ ຈອກທີສອງກໍຍັງໄດ້ເນາະ ສາມາດດື່ມໄດ້ສອງ ສາມ ສີ່ຊອງຕໍ່ມື້ ບໍ່ມີບັນຫາເລື່ອງການຫຼັບນອນ ສະບາຍເນາະ. ໂອເຄ ແລ້ວພົບກັນໃໝ່ ມີຄຳຖາມຫຍັງຖາມມາເດີ ດຽວນ້ຳຊິຕອບໃຫ້ກ່ຽວກັບກາເຟສະບາຍດີຈ້າ. ບາຍບາຍ.